ສະບາຍດີທຸກຄົນ. ມື້ນີ້ຈະມາແນະ ມາບອກ ຄືວິທີເລືອກຕັ້ງຢູ່ປະເທດລາວເຮົາ ມັນບໍ່ໄດ້ຄືທີ່ໃດ ຄືແບບລາວ only. ຈະມາເບິ່ງວິທີການເລືອກຕັ້ງຂອງເຂົາເຈົ້າ ຄືເຂົາເຈົ້າຈະຕິດປ້າຍແບບນີ້ເລີຍ ຄືຕາມທີ່ເບິ່ງເດ້ ຕາມທີ່ເບິ່ງ. ການເລືອກຕັ້ງຂອງຄົນຢູ່ປະເທດລາວເຮົາ ເຂົາເຈົ້າຈະເອົາຮູບມາຕິດ ແລ້ວກໍໃຫ້ຂໍ້ມູນແນວນີ້ນະ ຄືແບບໃຫ້ people ອ່ານໂດຍດຽວເລີຍ. ຊຶ່ງໃນຂອງຂໍ້ມູນມັນອາດຈະເປັນຄືການເນາະ ເຄື່ອນໄຫວຫຍັງເກາະ ແນະນຳຊື່ ແລ້ວກໍເປັນລັກສະນະຄືເປັນການເຄື່ອນໄຫວ ແລ້ວກໍການຈົບແຕ່ໃສມາ ແລ້ວເປັນຈັ່ງໃດຈັ່ງໃດຊີ້ນີ້ນະ ລັກສະນະຄືຊິເປັນແນວນີ້ ແລ້ວໃຫ້ເຮົາຫັ້ນມາເລືອກເບີທີ່ເຮົາຕ້ອງການ. ຊຶ່ງເຂົາເຈົ້າວ່າ ໄອ້ເหี้ຍ ແມ່ງຄົນໂຄດຫຼາຍ ຄົນຫຼາຍຮາກຫຼາຍທານ ທາງນີ້ຖາມວ່າ ໃນຖານະທີ່ແບບເປັນປະຊາຊົນປະເທດລາວ ຖາມວ່າຮູ້ຈັກບໍ່? ເหี้ຍ ກູຮູ້ຈັກຜູ້ໃດຈັກຄົນເລີຍ ບໍ່ຮູ້ຜູ້ໃດຈັກຄົນເລີຍ. ແຕ່ວ່າອັນນີ້ເນາະ ມັນເປັນສະໄຕການເລືອກຕັ້ງຢູ່ ສປປ ລາວ ມັນຈະເປັນລັກສະນະນີ້ ຄື ເຂົ້າໃຈບໍ່? ຄັນຖ້າແບບ ມຶງຈະມາເລືອກຕັ້ງຄົນໃດຄົນໜຶ່ງ ເหี้ຍ ແມ່ງ ມຶງມາເປັນ 20 ນີ້ ກໍຕ້ອງໄປອ່ານມັນກ່ອນ ແບບ ອັນນີ້ນິວດີ ອັນນັ້ນດີ ກວ່າຈະໄດ້ແຕ່ອັນ ຄິດອັນນີ້ແຫຼະເນາະ ການເລືອກຕັ້ງ ສປປ ລາວເຮົາມັນເຟວ ວ່າມັນເຈັງແບບແນວນີ້ນະ. ໂອເຄ.